ດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ, ຍິນດີຕ້ອນຮັບສູ່ຊ່ອງອາຄານ້ອຍ. ຄືວັນນີ້ນະ ເຮົາມາຢູ່ປ່າ ມາຢູ່ປ່າເລິກກັນເນາະທຸກຄົນ. ຄວາມຈຸດປະສົງໃນການມາມື້ນີ້ຄືເຮົາຈະມາເອົາຊີວິດລອດປະມານ 2 ວັນ 2 ຄືນເນາະ, ແຕ່ວ່າຕອນນີ້ເຮົາຕ້ອງຕຽມທີ່ພັກກ່ອນ ເພາະວ່າຊ່ວງລະດູຝົນແບບນີ້ນະ ຕ້ອງລະມັດລະວັງເລື່ອງສັດທີ່ມີພິດ ແລ້ວກໍຫຼາຍໆຢ່າງເນາະ. ໂດຍສະເພາະການກໍ່ໄຟມັນກໍຄ່ອນຂ້າງລຳບາກທີດຽວ. ເພາະສະນັ້ນສິ່ງທີ່ຕ້ອງຕຽມຕົວ ຖ້າຈະຢູ່ລອດໄດ້ໃນປ່າແບບນີ້ເນາະ ຕ້ອງມີນີ້ ຄືທີ່ຈິງເຮົາເຮັດກະທ່ອມດ້ວຍໄມ້ໄຜ່ແມ່ນຫຍັງກໍໄດ້ເນາະ, ພວກນີ້ໄມ້ໄຜ່ເຕັມເລີຍເນາະ. ແຕ່ວ່າເຮົາມັກຄວາມສະບາຍເນາະ ຈະເອົາຕົວນີ້ກາງເຕັນນອນເນາະ, ກາງເຕັນນອນບົນພື້ນດິນນີ້ເລີຍ. ເຮົາມານຳກັນຫຼາຍຄົນຢູ່ ປະມານເຈັດຄົນ, ຕາກ້ອງປິ່ນໄປທາງພຸ້ນ. ຕອນນີ້ແຕ່ລະຄົນຈະມີໜ້າທີ່ຂອງໃຜຂອງມັນເນາະ, ແລ້ວກໍຈະມີແຂກພິເສດຜູ້ໜຶ່ງພຸ້ນ ເຫັນບໍ່? ສາວຄູ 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 ສະບາຍດີສາວຄູ. ສາວຄູມານຳເນາະ, ບໍ່ຮູ້ວ່າພາມາປ່າແລ້ວກໍຊິປ່ຽນໃຈກໍໄດ້ ກໍບໍ່ເປັນຫຍັງ. ໂອເຄ ທຸກຄົນມີໜ້າທີ່ ຕອນນີ້ເຮົາກໍ່ໄຟກ່ອນ ແລ້ວກໍເຮັດກະທ່ອມໃຫ້ອັນນັ້ນເນາະ ເພື່ອກັນຝົນ. ເຮົາບໍ່ສາມາດຄາດຄະເນລ່ວງໜ້າໄດ້ວ່າມັນຊິມີຝົນຕົກບໍ່ຫັ້ນນະ, ເພາະສະນັ້ນເຮົາຕ້ອງເຮັດອັນນັ້ນເນາະ ເຮັດກະທ່ອມໃຫ້ມັນເພື່ອກັນຝົນເນາະ. ຕອນນີ້ເຮົາຊິບໍ່ປ່ອຍຫຼາຍ ຕອນນີ້ນີ້ເນາະ. ຫຼັງຈາກທີ່ເຮົາກາງເຕັນແລ້ວ ແລ້ວກໍເຮົາຈະເຂົ້າປ່າກັນ ແລ້ວກໍຈະມີຢູ່ພີ້ເນາະ ປະມານສາມຄົນເນາະ, ມີຕາກ້ອງ ແລ້ວກໍມີສາວຄູ ແລ້ວກໍອີກນ້ອງຊາຍຜູ້ໜຶ່ງເນາະ ຕຽມກໍ່ຟືນ ຕຽມເອົາຟືນໄວ້ ແລ້ວກໍທຳອາຫານ. ຕອນນີ້ເຮົາຊິກາງເຕັນກັນກ່ອນ. ໄດ້ຍິນສຽງນ້ຳຫຼາຍ ເພາະວ່າເຮົານອນໃກ້ກັບລຳທານເນາະ. ຖ້າບໍ່ໃກ້ລຳທານ ເວລາແບບຊິເຮັດອາຫານແມ່ນຫຍັງຄ່ອນຂ້າງລຳບາກ ແລ້ວກໍຫານ້ຳກໍຄ່ອນຂ້າງລຳບາກເນາະ. ນີ້ເພາະສະນັ້ນເຮົາຕ້ອງນອນໃກ້ລຳທານ. ໂອເຄທຸກຄົນ ມານຳກັນເຈັດຄົນກັບທີມງານ. ຕອນນີ້ເຮົາຊິກາງເຕັນຢູ່ນີ້ ດຽວເຈີກັນ. ເອົາລະທຸກຄົນ ຫຼັງຈາກທີ່ເຮົາໃຊ້ເວລາໄປປະມານ 30 ກວ່ານາທີເນາະ ເຮົາກໍກາງເຕັນແລ້ວເປັນທີ່ຮຽບຮ້ອຍເນາະ. ນີ້ສຳລັບເຈັດຄົນນອນ ຕົວນີ້ສາມຄົນ ຕົວນີ້ສອງຄົນ ຕົວນີ້ສອງຄົນເນາະ. ນີ້ປະມານນີ້ທຸກຄົນ ກໍ່ໄຟແລ້ວເປັນທີ່ຮຽບຮ້ອຍເນາະ. ຕໍ່ໄປກໍຄືເຮົາຈະໄປຫາອາຫານກັນ ຈະໄປຫາອາຫານຢູ່ປ່າ. ເຫັນກໍ່ໄຟແລ້ວ. ຕົວນີ້ຢ່າງທີ່ບອກໄປເມື່ອກີ້ເນາະ ຕົວນີ້ສຳລັບກັນຝົນ ກັນຝົນ. ໄດ້ຍິນສຽງນ້ຳທຳມະຊາດປະມານນີ້ເນາະ. ຄືການຈະເອົາຕົວລອດໄດ້ໃນປ່າແບບນີ້ ຊ່ວງໜ້າຝົນແບບນີ້ເນາະ ຖ້າບໍ່ມີທີ່ພັກແບບນີ້ ບໍ່ມີທາງລອດເນາະ ເພາະວ່າຈະມີຍຸງເນາະ ອາດຈະເປັນໄຂ້ປ່າຕາຍກ່ອນທີ່ຈະອອກໄປປ່າໄດ້. ແລ້ວກໍນີ້ ສິ່ງທີ່ເຫັນມິດໆຢູ່ນີ້ຄືສາວຄູເນາະ, ສາວຄູເພິ່ນລົງທຶນມາແຕ່ພຸ້ນ ເມືອງສິງ ແຂວງຫຼວງນ້ຳທາເນາະ. ເປັນຄັ້ງແລກແມ່ນບໍ່ບູ? ຄັ້ງແລກໃນຊີວິດເລີຍແມ່ນບໍ່? ດຽວເປັນແນວໃດ ເປັນແນວໃດແລ້ວກໍຄ່ອຍບອກລົດຊາດຂອງມັນເນາະ. ເຮົາຈະພັກຢູ່ພີ້ປະມານ 2 ຄືນ ແລ້ວກໍ 2 ວັນ. ແຕ່ວ່າສຳລັບຄລິບນີ້ເນາະ ໜ້າຈະຈົບໃນມື້ອື່ນນີ້. ຕອນນີ້ເຮົາຊິບໍ່ເວົ້າຫຍັງຫຼາຍເນາະ, ຊິເຂົ້າປ່າກັນ ຊິໄປຫາອາຫານນັ້ນແຫຼະ ງ່າຍໆ. ມີອາວຸດຢູ່ແລ້ວ ອາວຸດຄູ່ໃຈ ມີມີດ ມີອັນນັ້ນເນາະ ຢູ່ເດຍງ່າຍ. ຄືສີມືເຮົານີ້ບໍ່ປານໃດເນາະ, ເຮົາໄວ້ໃຈສອງຄົນນີ້ເນາະ. ນີ້ຄືນາຍພານ ໄວ້ໃຈຢູ່. ຢ່າງໜ້ອຍກໍໄດ້ກິນນົກ ໄດ້ກິນກະຮອກ. ນີ້ ອັນນີ້ຄືຕາກ້ອງເນາະ, ແຕ່ວ່າຕອນເຂົ້າໄປປ່າ ເຮົາຊິບໍ່ເອົາຕາກ້ອງໄປນຳ ຈະເປັນການລົບກວນເນາະ. ໂອເຄ. ນີ້ ຕອນນີ້ໄດ້ນົກຕົວໜຶ່ງໃນລະຫວ່າງມາທາງເນາະ. ນົກແມ່ນຫຍັງອະບູ? ເອົາອອກມາເບິ່ງດູ. ນີ້ຄືນົກເຂົາ ນົກເຂົາ. ເຮົາມາແຕ່ຕອນເຊົ້າໆ ບໍ່ແມ່ນຕອນເຊົ້າ ປະມານ 11 ໂມງຕອນທ່ຽງ ມາຮອດ ເດີນທາງມາຮອດພີ້ກໍໃຊ້ເວລາຫຼາຍຊົ່ວໂມງເຕີບເນາະ. ໂອເຄ ຂີ່ລົດຈັກມາປະມານ 1 ຊົ່ວໂມງກວ່າໆ ແລ້ວກໍເດີນທາງອີກ ເດີນເທົ້າເນາະ ປະມານ 1 ຊົ່ວໂມງກວ່າໆ ໃຊ້ເວລາຫຼາຍຊົ່ວໂມງເຕີບ. ຕອນນີ້ເຮົາຊິຖິ້ມໄອ້ຄູໄວ້ນີ້ ບໍ່ຕ້ອງໄຫ້ເດີ. ດຽວປະມານ 8-9 ໂມງກາງຄືນກັບມາ ຖິ້ມໄອ້ຄູ ແລ້ວກໍຖິ້ມຕາກ້ອງນີ້ໄວ້ ນີ້ນະ ຖິ້ມຕາກ້ອງນີ້ໄວ້ ແລ້ວກໍອີກນ້ອງຊາຍອີກຄົນເນາະ ອາມ່າ PKP Channel ອາດຈະຖິ້ມໄວ້ນີ້. ດຽວ ຮະ ຝົນຕົກມາກໍນອນຖ້າ. ຟ້າຮ້ອງເດ້. ຟ້າຮ້ອງກະຢ້ານ. ຟ້າຮ້ອງກໍປິດໂທລະສັບໄວ້. ເຂົາບອກວ່າ ຢ່າງທີ່ອ້າຍບອກເມື່ອກີ້ຕອນມາທາງຫັ້ນແຫຼະ ອັນໃດທີ່ເປັນຄັ້ງແລກນີ້ ເຖິງວ່າເຮົາຊິບໍ່ຢາກຈຳ ມັນກໍ ມັນຈະຝັງໃຈຢູ່ໃນສ້ຽວສະໝອງຂອງເຮົາຢູ່ແລ້ວນະ. ຈື່ໄວ້ເດີ. ເປັນຄັ້ງແລກເນາະ. ມື້ໃດຄິດຈະເລີກກັນກະຄິດເຖິງຄວາມຊົງຈຳແບບຊ່ວງແບບນີ້ເນາະ ຊ່ວງເວລາດີໆທີ່ເຮົາໄດ້ເຮັດແມ່ນຫຍັງລວມກັນຫັ້ນນະ. ຕອນນີ້ໄອ້ຄູ ດຽວກິນເຂົ້າແມ່ນຫຍັງນະ ບໍ່ຕ້ອງຖ້າ ກິນໂລດ ກິນກ່ອນໂລດ. ຍິງນົກບໍ່ຖືກພີ່ນ້ອງເອີຍ. ເອີຍ ມັນໄຫຼໄປ. ເອີຍ ເອີຍ ນີ້ແຫຼະ ມັນໄປດີ. ມັນຄືກົບເນາະ ກົບຫ້ວຍ ກົບທຳມະຊາດນະ. ໂຕນີ້ມັນຈະແຊບເນາະ ເວລາໄປໝົກກິນ ໂອ້ ສຸດຍອດພີ່ນ້ອງ. ຖ້າບໍ່ໄດ້ສັດ ບໍ່ໄດ້ນົກແມ່ນຫຍັງກໍແລ້ວແຕ່ ແຕ່ວ່າເຮົາຈະຫາປູ ຈະຫາກົບ ຫາປາກິນ ເປັນອາຫານຄ່ຳຄືນນີ້ເນາະ. ນີ້ຄືປູ ຫາອາຫານບໍ່ຍາກ ຢູ່ພູຢູ່ປ່າເນາະ ມັນຈະ ອັນນີ້ ວ່າແຕ່ ຄືເຖິງ ຢ່າງທີ່ບອກໄປເມື່ອກີ້ເນາະ ເຖິງບໍ່ໄດ້ນົກ ບໍ່ໄດ້ກະລອກແມ່ນຫຍັງກໍແລ້ວແຕ່ ແຕ່ວ່າເວລາເຮົານອນໃກ້ຢູ່ລຳທານແມ່ນຫຍັງນະ ຫາອາຫານງ່າຍ. ໜ້າຝົນແຮງນີ້ແຮງໃຫ້ເນາະ ອາຫານອຸດົມສົມບູນບ້ານເຮົາ. ນີ້ຄື ໂອ້ ມັນຄືບໍ່ແມ່ນກົບເນາະ ເປັນຂຽດຕະພາບ ຂຽດຕະປາບແມ່ນບໍ່? ນີ້ທຸກຄົນ ມັນກໍໃຫຍ່ພໍສົມຄວນ. ບໍ່ແມ່ນກົບເດີພີ່ນ້ອງເອີຍ. ນີ້ປາຍາວໆນີ້ ບໍ່ຮູ້ວ່າເຂົາເອີ້ນປາຫຍັງເນາະ ນີ້ ພາສາລາວບໍ່ຮູ້ຄືກັນພີ່ນ້ອງເອີຍ. ອັນນັ້ນປາອີ່ຫຍັງ ອັນນັ້ນຢູ່. ນີ້ທຸກຄົນ ໂຕນີ້ ໂຕປາມັນຍາວໆເນາະ. ບໍ່ຮູ້ເຂົາເອີ້ນປາອີ່ຫຍັງເນາະ ບໍ່ແນ່ໃຈຄືກັນເດີ. ຄືຄ້າຍໆຄືປາ ນີ້ມັນມີເປັນໃບເລີຍເລີຍນະ ຄ້າຍໆຄືປາອັນນັ້ນເວີຍ ປາໂລມາເວີຍ ສົບມັນເນາະ. ນີ້ ຕອນນີ້ແຕ່ລະຄົນອອກມາໝົດແລ້ວເນາະ ອອກຈາກປ່າໝົດແລ້ວ. ຄືໂຊກຮ້າຍໄປໜ້ອຍໜຶ່ງສຳລັບມື້ນີ້ເນາະ ເພາະວ່າຝົນຕົກແຮງອີ່ຫຼີ ບໍ່ໄດ້ແມ່ນຫຍັງ ໄດ້ກະຮອກຕົວໜຶ່ງ. ອັນນີ້ເປັນສີມືຂອງອ້າຍໃຫຍ່ເຮົານີ້ເນາະ ນີ້ ໄດ້ຕົວດຽວ. ຝົນຕົກ ຝົນຕົກຍິງບໍ່ອອກ ແລ້ວກໍອີກຢ່າງ ສ່ວນຫຼາຍເວລາແບບຝົນຕົກມັນສັດແຊບບໍ່ມາຫັ້ນນະ. ອັນນີ້ເປັນນົກ ແລ້ວກໍໄດ້ນົກນ້ອຍສອງຕົວມາພ້ອມ. ນີ້ລູກຂອງມັນເນາະ ນົກເຂົາຂຽວຫັ້ນນະ ລູກຂອງນົກເຂົາຂຽວ. ໂອເຄ ຕອນນີ້ຄືໄດ້ປາ ໄດ້ປາ. ນີ້ນະ ປາ ນີ້ແຫຼະສຳລັບອາຫານຄ່ຳຄືນນີ້ ເພາະວ່າເຮົາບໍ່ໄດ້ສັດແມ່ນຫຍັງ ເຮົາກິນຕົວນີ້ແທນກໍໄດ້. ເວລາເຂົ້າປ່າມານີ້ບໍ່ຕ້ອງຢ້ານອຶດ ບໍ່ຕ້ອງຢ້ານອົດເນາະ ຢ້ານຢ່າງດຽວຄືຢ້ານຕາຍ ຢ້ານຕາຍຍ້ອນໄຂ້ຍຸງເນາະ ອ້າຍຄູເນາະ. ໂອເຄ ຕອນນີ້ເຮົາຊິໃສ່ບັ້ງໄມ້ໄຜ່ນີ້ ແລ້ວກໍທຳອາຫານກິນສຳລັບຄ່ຳຄືນນີ້ ໃຫ້ຫຼານເຮັດກ່ອນ. ຄືແນະນຳສຳລັບມືໃໝ່ ຫຼືວ່າສຳລັບຄົນທີ່ຢາກເຂົ້າປ່າເນາະ ບໍ່ແນະນຳໃຫ້ໃສ່ກ້ອງໂກໂປສຳລັບຄ່ຳຄືນເນາະ ເພາະວ່າມັນຈະມືດໆໄປໜ້ອຍໜຶ່ງ. ເອົາກ້ອງຢ່າງອື່ນຖ່າຍເດີ ມັນຈຶ່ງຈະແຈ້ງ. ເໝາະສຳລັບກ້ອງໂກໂປນີ້ ເໝາະສຳລັບຖ່າຍກາງເວັນເນາະ ຕອນມີແສງແດດມີຫຍັງ. ແຕ່ວ່າຊ່ວງຄ່ຳຄືນແບບນີ້ຕ້ອງໄດ້ໃຊ້ແສງໄຟຊ່ວຍ ເຖິງຈະໄດ້ ເພາະວ່າເວລາແບບຖ່າຍທຳມັນຈະມືດໆໜ້ອຍໜຶ່ງ ສີມົວໆ. ຊິມາໄດ້ເລີຍຕິຫາ ຄັນບໍ່ດີກໍຕັດເອົາ. ຈະເອົາຢູ່ຖ້ຳເມື່ອກີ້ນີ້ແຫຼະ. ບໍ່ໄປຮອດ. ມາ ເກືອ ເອົາເກືອ ແມ່ນຫຍັງ ເກືອ ແປ້ງນົວ ໝາກເຜັດ. ວິເຢກໍມັນຄ່ອນຂ້າງແບບ ມັນບໍ່ອອກມານະ. ເຂົາຢູ່ໃສນະ. ມື້ນີ້ຕາກຝົນໝົດມື້ ຕາກຕັ້ງແຕ່ 4 ໂມງຈົນຈຳນັ້ນ 7 ໂມງປາຍ. ອ້ຄູເຮັດຫຍັງ ໄອ້ຄູ? ກິນນົກ. ຮະ? ກິນນົກກິນ. ກຳລັງລົກຂົນນົກ ຄືເປັນຄົນເລືອກອາຫານເນາະ. ອັນນ້ອງວ່ານ້ອງເຄີຍກິນນຳ ອັນຄົນຂະມຸກໍເປັນອັນນັ້ນ ໂຕໜູເດ້ ບໍ່ແມ່ນກະລອກເດ້. ກະລອກແຫຼະ. ໄອ້ຄູບໍ່ກິນກະລອກເນາະ ກິນ ແຕ່ວ່ານົກກິນໄດ້ແມ່ນບໍ່? ແມ່ນແຫຼະ. ໂອເຄ ເຮົາກິນປາເອົາ. ນີ້ຄືປາເດີ ສອງບັ້ງເນາະ ອາຫານສຳລັບຄ່ຳຄືນນີ້ຢູ່ປ່າ ຄືນແລກ ຄືນທຳອິດ. ບັນຍາກາດບໍ່ເປັນໃຈເນາະ ຝົນຕົກ ບໍ່ໄດ້ຫຍັງສັກຕົວເລີຍ. ນີ້ທຸກຄົນ ບັນຍາກາດຂອງເຮົາ ຄືເຕັນກາງນອນນະ ມັນຝົນເຂົ້າຊ້ຳເນາະ ຝົນເຂົ້າ ຝົນເຂົ້າ ຝົນຕົກແຮງແລ້ວກໍມັນເຂົ້າໄປໃນ. ນີ້ຄືທີ່ພັກຂອງເຮົາ ນີ້ ບໍ່ມີຜ້າຫົ່ມ ບໍ່ມີຫຍັງ ມີແຕ່ເຕັນລ້າໆແບບນີ້ແຫຼະ ສອງຄົນ ສອງຄົນ ແລ້ວກໍສອງຄົນ ສາມຄົນເນາະ ຕົວນັ້ນ ເຈັດຄົນທັງໝົດ. ຕອນນີ້ຍັງຝົນຢູ່ເນາະ ແຕ່ວ່າຝົນແບບອັນນັ້ນໜ້ອຍໜຶ່ງ ບໍ່ແຮງ ບໍ່ແຮງ. ຄືຕອນນີ້ທຸກຄົນ ຕອນນີ້ເນາະ ເຮົາລໍໃຫ້ອາຫານຂອງເຮົາສຸກກ່ອນເນາະ. ຜ່ານໄປປະມານ 30 ນາທີແລ້ວເນາະ ໄອ້ພູເນາະ. ຕອນນີ້ລໍກິນຢ່າງດຽວ. ຕອນນີ້ປະມານ 10 ໂມງ ບໍ່ແມ່ນ 10 ໂມງແລ້ວ 23 ໂມງ 00 23 ໂມງ 00 ເນາະ 11 ໂມງ ເດິກແລ້ວ ບໍ່ທັນໄດ້ກິນເຂົ້ານະ ເພາະວ່າເຮົາໄປປ່າເດິກເນາະ ຄ່ອນຂ້າງເດິກເລີຍທີດຽວ ຝົນຕົກນະ ບໍ່ໄດ້ຫຍັງເລີຍ. ໂອ້ຍ ກັບປາເນາະ ມັນໄດ້ບັນຍາກາດພີ່ນ້ອງ ຊ່ວງນີ້ຝົນຕົກນະ. ຄັນຜູ້ໃດເປັນຄົນໃນເມືອງ ຫຼືວ່າແບບເປັນຄົນທີ່ແບບບໍ່ເຄີຍເຂົ້າປ່າແບບນີ້ເນາະ ບໍ່ແນະນຳໃຫ້ເຂົ້າປ່າຊ່ວງໜ້າຝົນແບບນີ້ ເພາະວ່າອັນຕະລາຍ. ຄືໄອ້ຄູນີ້ເປັນຄັ້ງແລກແມ່ນບໍ່? ຄັ້ງແລກໃນຊີວິດທີ່ມານອນປ່າແບບນີ້. ເຄີຍໄປນອນໄຮ່ບໍ່ຕອນ? ບໍ່ເຄີຍ ບໍ່ເຄີຍເລີຍ. ໂອເຄ ທຸກຄົນ ລໍໃຫ້ອັນອາຫານເຮົາສຸກກ່ອນເນາະ ແລ້ວຈຶ່ງກິນ ແລ້ວກໍຈຶ່ງຖ່າຍໃຫ້ທຸກຄົນໄດ້ເບິ່ງກັນອີກທີໜຶ່ງ. ດຽວເຈີກັນ. ແລ້ວທຸກຄົນ ຕອນນີ້ອາຫານຂອງເຮົາສຸກແລ້ວເນາະ ຕອນນີ້ເຮົາຈະຖອກອອກ. ອັນນີ້ຈະເປັນເມນູປາບັ້ງໄມ້ໄຜ່ ມີປາ ມີກົບ ແລ້ວກໍມີ ໂອ້ຍ ນີ້ປາ ມີປາ ມີກົບ ມີຂຽດ ດີຫຍັງ. ໂອ້ ໜ້າກິນ ໜ້າກິນ. ເອົາອີກບ້ອງໜຶ່ງ. ນີ້ແຫຼະ ເຂົາມີອັນຄຳບູຮານເພິ່ນເວົ້າໄວ້ວ່າເນາະ ກິນອາຫານຢູ່ປ່າ ກິນຫຍັງກໍແຊບ. ນີ້ກິນງ່າຍໆເນາະ ອັນນັ້ນວ່າໃສ່ແກງຫຼາຍໂພດ. ນີ້ແຫຼະເມນູຂອງເຮົາ. ສຸກຢູ່ບໍ່? ຍ່າງ ດຽວ ຍ່າງ ເອົາກິນບາດນີ້ ຊິກິນຢູ່ໃສ? ຖ້າລະຄືຢາກນະ ຈັກມັນເຮັດຫຍັງລະ ກິນຢູ່ຫັ້ນບໍ່ໄດ້ ຖ້າມາຢຸດຢາມາ ແລ້ວກໍຈະແບບວ່າ ຢູ່ທີ່ຕາໃຫ້ຈະແບບ ຄົນ ໂຫ ຄືຈະເອົາເຂົ້າ ເອົາອັນໝາກເຜັດມາຫຍັງມາເລີຍ. ໜູມາຫົວຈຸບະດາມາໄງເດ້. ນີ້ເຂົ້າໜຽວມາແຕ່ຕອນເຊົ້າເນາະ ກິນໝົດ. ໂອ້ຍ ໂຍ ໂຍ ຢາ ຢາ ສະເຕີຍ ເທິງອາຊາ ຍັງອາຊາ ຢາ ເອັນ ມັງ ເອັນ ເມທູໃຫ້ຫຼັງມັນມາ. ບໍ່ໄດ້ເອົາຫຍັງ. ຮະ? ວຽກ ວຽກ ກິນປາເອົາ. ກິນປາ. ຈ້ອຍ ຈ້ອຍ ປຸ ປິງນ້ຳເພຍເລີຍ. ແຕ່ມັນຍັງກໍຈະມາ. ໄດ້ລະ ສະຕຸລະ ມາ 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 ນ້ອງມາ ທຸກຄົນມາ. ນີ້ແຫຼະເມນູ ເມນູອັນແມ່ນຫຍັງເກາະ ແກງປາໃສ່ບັ້ງໄມ້ໄຜ່ ສະໄຕຂອງອາຂ່າເນາະ. ຕອນນີ້ເຮົາຊິກິນເຂົ້າກັນ ເຮົາກັບມາເດິກ. ໂຕຊຽວ ຢາ ລົມມັນໄມ່ໄດ້ປີຫຍັງຫວາ. ໃຈໄປເອງ. ລຳເລີຍ. ສຸກແລ້ວລະ ກິນເນາະ. ນີ້ເນາະ ໄອ້ນ້ອງເຮົາກິນເຂົ້າຢູ່ປ່ານະ ອີກສອງຄົນນອນແລ້ວ ໜຶ່ງ ສອງ ສາມ ສີ່ຄົນ ແລ້ວກໍຫ້າຄົນກັບອັນນີ້. ແມ່ນຫຍັງອີກຄູ່ນີ້? ນົກ ນົກ. ອັນນີ້ຄືຍ່າງນົກຂອງອີຄູ ເພິ່ນບໍ່ກິນປາ ກິນປາແລ້ວບໍ່ກິນກົບ. ນີ້ກົບພີ່ນ້ອງ ຢ່າ ຢ່າໂນ້ ຢ່າໂນ້ ຢ່າ. ອ້າວ ຈະ ຈະມາຢູ່ອັນນີ້ ອັບປະ ບໍ່ຈາລະ. ມີຜູ້ກິນເຂົ້າ ມີຜູ້ອັນນັ້ນ ຄືລືມບອກເມື່ອກີ້ເນາະ ຕົວນີ້ມັນນ້ຳເຂົ້າ ຍ້ອນວ່າເຮົານີ້ນະ ເທິງໆຂອງມັນນີ້ເນາະ ເຮົາໃສ່ບໍ່ຖືກລວງມັນ ກໍເລີຍວ່າລົມພັດແຮງແດ່ ກໍເລີຍວ່ານ້ຳເຂົ້າໄປທາງໃນ ມີແຕ່ຕົວດຽວນີ້ເຂົ້າເນາະ. ໂອເຄ ຕອນນີ້ກໍໄດ້ເວລານອນລະ ນີ້ຂອງເຮົາມັນບໍ່ເຂົ້າ. ອັນນີ້ກໍເປັນອັນນັ້ນເນາະ ຜູ້ໃຫຍ່ໃຈດີເອົາໃຫ້ມາເນາະ ພີ່ພັນ ກ້ຽວນຸ້ຍ ຂອບໃຈເດີ ໄດ້ໃຊ້ການ ໄດ້ໃຊ້ງານ. ເຮົາຊິເຂົ້ານອນແລ້ວທຸກຄົນ ນີ້ ນີ້ທຸກ ບໍ່ມີຜ້າຫົ່ມ ບໍ່ມີຫຍັງເລີຍ. ມີຍຸງເຂົ້າໄດ້ ເກາະອັນນັ້ນມັນ. ໂອເຄ ທຸກຄົນ ປະມານນີ້ແຫຼະ ງ່າຍໆ ນີ້ເນາະ ມັນປຽກ. ຖ້າແບບຕອນຄືນ ຕອນເດິກໆ ຝົນອີກມາຮອບໜຶ່ງນີ້ ບໍ່ເຫຼືອ ນີ້ ມັນຊຶມໝົດແລ້ວ. ອັນນີ້ບໍ່ແມ່ນອັນໂຕກັນຝົນເນາະ. ໂອ ເຄທຸກຄົນ ສຳລັບຄລິບນີ້ກໍຄືຊິມີປະມານນີ້ເນາະ ເຮົາຊິນອນແລ້ວ. ຖ້າຜູ້ໃດມັກແລ້ວກໍຢ່າລືມກົດໄລກົດຕິດຕາມຊ່ອງອາຄານ້ອຍເນາະ ເພື່ອບໍ່ໄດ້ພາດວິດີໂອໃໝ່ໆຈາກຊ່ອງອາຄານ້ອຍເນາະ. ແລ້ວເຈີກັນໃໝ່ໃນຄລິບໜ້າທຸກຄົນ. ສຳລັບຄລິບນີ້ໄປກ່ອນທຸກຄົນ ລາຕີສະຫວັດ.